ມັນຈົນຫຍ້າງ່າຫັກ ຊິເວົ້າອັນນັ້ນໄປຊັ້ນ ມັນຫຼາຍນະ ເວົ້າວຽກເນາະ. ໃຜມາກະໃຜເອົາ ເອົາໂລດ ນັ້ນ ລັກບັກນາວ ເຊົ້ານີ້ວ່າໃຫ້ນ້ອງຊາຍກ້ອຍ ມັນກ້ອຍບໍ່ເປັນດອກ ມັນວ່າປາ ມັນລັກເອົາສອງໜ່ວຍ ກ້ອຍ ກ້ອຍກໍກ້ອຍວ່າ ບໍ່ ບໍ່ ລັກກໍໄປລັກຫຼາຍເດ້ ລັກສອງໜ່ວຍແຫຼະ. ຂ້ອຍຄູ່ບໍ່ໄດ້ໄດ໋ນີ້ ຊັ້ນຂ້ອຍກໍຄູ່ແລ້ວ ບໍ່ແມ່ນວ່າຂ້ອຍຢຽດໃສ່ໄດ້ນີ້ເດີ ອັນແຂ້ງນີ້ນະ ມັນຫົດເຂົ້າມາບັດນີ້ມັນເຈັບພີ້. ມັນເຈັບຢູ່ອັນຫົວເຂົ່າ ກໍຊິວ່າ ເຮັດແນວໃດຊັ້ນເດນີ້ ຂ້ອຍກໍບໍ່ແມ່ນວ່າຢາກຢຽດອັນນັ້ນ ມັນເອົາເຂົ້າມາພີ້ບໍ່ໄດ້ນີ້ ປາບໂລດນີ້ ປາບໂລດນີ້ ຢູ່ພີ້ໄດ້ ບໍ່ໄດ້ເຈັບແລ້ວນີ້ ນີ້ນະ ຕາມສະບາຍ ຕີງກໍໄດ້ນີ້ ໄດ້ເບິດນີ້ ແຕ່ວ່າຄົດເຂົ້າບໍ່ໄດ້ເນາະ ຄົດເຂົ້າມາພີ້ມັນບໍ່ໄດ້ນີ້. ຈັກຊິເຮັດແນວໃດຈັ່ງວ່າ ມັນຊິຫັກ ມັນບໍ່ໄດ້ຫັກໄດ້ຫຍັງ ບໍ່ໄດ້ບວກໄດ້ຫຍັງ ເຖິງກາຍເປັນມັນຜະລິກ ຫັ້ນ ແຕ່ວ່ານີ້ກໍໄດ້ນີ້ ນີ້ບໍ່ໄດ້ເຈັບນີ້ ບັດຄູ່ນີ້ມັນເຈັບຢູ່ນີ້ ຂ້ອຍວ່າຈັກວ່າເສັ້ນຂາດ ເຂົາເຈົ້າ ບໍ່ ບໍ່ຂາດ ມັນໄຂ ແລ້ວຂ້ອຍຢາກຖາມມັນ ໝໍຢູ່ອັນບ້ານນັ້ນ ອີຕາພາຍ ອັນວ່າໝໍນວດຫັ້ນນະ ເຈົ້າບໍ່ຈັກບໍ່? ລາວມີເບີໂທບໍ່? ເອົາ ອັນໝໍນວດອັນສອງຜົວເມຍຫັ້ນເດ້ ຕາບອດບໍ່ໄດ້ຫຍັງຫັ້ນນະ ເອົາ ໄປເອົາມາກັນມາແຕ່ວຽງຈັນ ບ້ານສີວິໄລນີ້ ວ່າຫາຄົນໄປນວດຢູ່ຫັ້ນເດ້ ຄັນວ່າ ກະວ່າໝູ່ເຈົ້າຮູ້ຈັກນັ້ນ ຂ້ອຍຊິໃຫ້ຄົນໄປເອົາລາວມານວດໃຫ້ນະ ນີ້ ນວດເສັ້ນນີ້ ມັນເຈັບເບິດນຳຫຼັງນຳຫຍັງຂ້ອຍນີ້ ຂ້ອຍເລີຍຈັກ ຄົນແກ່ແລ້ວບໍ່? ຮະ? ຄົນແກ່ແລ້ວບໍ່? ຄົນນັ້ນນະ ເອົ້າ ຄົນຕາບອດ ຕາມາແຕ່ວຽງ ຜູ້ນີ້ກໍໄປຫານວດ ຜູ້ເມຍນະກໍໄປຫານວດ ຜູ້ຜົວໄປຫານວດ ແລ້ວໄປເຫັນກັນ ແລ້ວເອົາກັນມາຢູ່ພີ້ດຽວນີ້ນະ. ລາຄາເທົ່າໃດເຂົານວດຜູ້ໃຫຍ່ນະ? ຮະ? ລາຄາເທົ່າໃດເຂົານວດ? ລາວນັ້ນ 10 ພັນ 20 ພັນ ລາວກໍເອົາ ຂ້ອຍນີ້ໃຫ້ເປັນແສນ. ຂ້ອຍຊິໃຫ້ຄົນໄປເອົາອີກນະ ນີ້ໄປແກ່ລາວມາ ມານວດໃຫ້ຂ້ອຍ ແລ້ວເອົາໃຫ້ເຂົາຄືນໄປສົ່ງອີກນະ ດຽວນີ້ນະ. ບໍ່ຍາກດອກ ຄັນຂ້ອຍຮູ້ຈັກນັ້ນ. ຈະຮູ້ເບີຊັ້ນ? ຮູ້ກໍລອງ ຜູ້ໃຫຍ່ຊິເອົາອີ່ຫຼີບໍ່? ຊິລອງໄປຖາມເບິ່ງຫັ້ນນະ. ຖາມໃຫ້ຂ້ອຍແດ່ ເຂົາມາໄດ້ບໍ່ ວ່າຊີ້ນະ. ມາໄດ້ເອົາລົດຈັກໄປເອົາ. ຂ້ອຍໃຫ້ເຂົາເອົາລົດຈັກນີ້ໄປເອົານະ ນີ້ໆ ລາວ ຄັນວ່າໄປນວດໄປຫຍັງນຳລາວນັ້ນ ບໍ່ ຫຼືວ່າລາວໄປຫານວດກໍ 20 ພັນກີບ ອັນນີ້ຂ້ອຍໃຫ້ເປັນແສນ. ຄ່າລາວມານວດນີ້ນັ້ນ ບັດນີ້ໝໍນ້ຳມັນລົດອີກກໍຂ້ອຍໃຫ້ອີກຕ່າງຫາກນະ. ບໍ່ແມ່ນວ່າໃຫ້ໄປຊື່ໆນະ ນີ້ໆ ມານວດໃຫ້ຂ້ອຍນີ້. ຊິໃຫ້ນວດມື້ໃດພໍ່ໃຫຍ່? ມື້ໃດກໍໄດ້ ມື້ອື່ນກໍໄດ້ ມື້ກໍໄດ້ ນີ້ນະ ມັນເຈັບ ມັນຂັດ ມັນກະໂຕຂ້ອຍມັນລົງນີ້. ຄັນວ່າມີຜູ້ຍ່າງນັ້ນ ໂອ້ຍ ຂ້ອຍໃຫ້ເຂົາຍ່າງຂ້ອຍແຕ່ຄືນນີ້ພຸ້ນ ຂ້ອຍຄິດນະ. ຖ່ານຂ້ອຍກໍມີ ຂ້ອຍຊິເອົາຖ່ານໃສ່ແລ້ວກໍ ຂ້ອຍ ສົມມຸດວ່າຢູ່ໃນອັນນັ້ນກໍລົງໄປນອນຢູ່ຫັ້ນກໍໄດ້ນະ ນອນຢູ່ຮ້ານຂ້ອຍຫັ້ນ. ເອົາຖ່ານໃສ່ເຕົາແລ້ວກໍຢູ່ທາງລຸ່ມເນາະ. ເຮົາກໍຍ່າງຢູ່ເທິງບັດນີ້ນະ. ມີແຕ່ນ້ຳຮ້ອນອັນນີ້ແຫຼະ ຂ້ອຍກໍສຽບໄຟແລ້ວມັນຮ້ອນ ອັນນັ້ນແຫຼະ ຂ້ອຍກໍກິນໂຕນີ້. ເຫຼົ້າຂ້ອຍກໍມີ ຫາກຂ້ອຍບໍ່ໄດ້ກິນເຫຼົ້ານະ. ຢາກໃຫ້ມັນຜ່າເລືອດຜ່າຫຍັງ ຢາກໍຈັກຢາຫຍັງກັບຢາຫຍັງ ຂ້ອຍກໍກິນຢາອີ່ຫຍັງກໍຄືນນີ້ ອັນກິນອັນ ເຂົາເອົາໃສ່ອັນກ່ອງກິນອັນຢາອັນນັ້ນນະ ຢາອີ່ຫຍັງກໍ ຈັກມັນຢູ່ໃນໃສ ຈັກຂ້ອຍໄປປະໃນໃສແລ້ວນີ້ ເອົາມາກິນນີ້ກໍວ່າແລ້ວ. ໂອ້ຍ ວ່າຕາຍແລ້ວບາດນີ້ ໂທໃສ່ນ້ອງ ຕາຍແລ້ວເດ້ ເວົ້າຍັງຫັ້ນ ຍັງເວົ້າວ່າງ່ອງໆ ຍັງວ່າຕາຍແລ້ວ ຕາຍແລ້ວ ໂຍເນາະ ເຈັບເປັນນັ້ນ ຂ້ອຍບໍ່ເຄີຍເຈັບປານນີ້ຈັກເທື່ອ. ໄຂ້ບໍ່ຕອນນີ້ ຫຼືວ່າແນວໃດ? ກໍບໍ່ໄດ້ໄຂ້ເດ້ ມັນເຈັບຢູ່ໃນນີ້ນະ. ຄັນມີໝໍນວດນີ້ຄືຊິໄຄ. ຂ້ອຍຄິດ ໄປຈ້າງໝໍນວດມານວດ ມານວດນະເນາະ ສັກຢານຳ ນວດແດ່. ເອີຍ ທ່ານນວດເປັນຢູ່ບໍ່ເອີຍທ່ານ? ນວດບໍ່ເປັນແຫຼະ ອັນນີ້ບໍ່ແມ່ນໝໍນວດ. ແມ່ນບໍ່ ຈະວ່ານວດເປັນຢູ່ບໍ່ຈັກ ເນາະ ປ້າໃຊ່ໆ ລືມໄປແລ້ວ ລືມ. ແຕ່ຢາອັນຂ້ອຍຊື້ມາເປັນເມັດເປັນຫຍັງ ຂ້ອຍກໍຈັ່ງຈູດໄຟຖິ້ມເບິດ ຂ້ອຍລືມ ມັນເຫິງແລ້ວນະ. ຄືກັນກັບ ອັນນີ້ມີແຕ່ກອງຢາເບິດເລີຍນີ້ ນ້ອຍໆແນ່ໆ ມື້ນີ້ ຢາດີເຈັບທ້ອງ. ຢາເຊົາເຈັບທ້ອງ ອັນນີ້ຢາຂົມໆນະ ຢາປາລາພ້ອມ ຂອງໃນບໍ່ຮູ້ ຄືແທ້ ເຂົາຈະວ່າ ໂອ້ຍ ຊາວພັນທໍລະມານບໍ່ແລ້ວ ເປັນນີ້ ຈັກໜ້ອຍກໍເຊົາແລ້ວ ຈັກໜ້ອຍກໍເຊົາແລ້ວ ສັກຢາມັນກໍເຊົາ ເປັນບໍ່ມີຜູ້ເບິ່ງ ເພາະມັນຊິທໍລະມານຂ້ອຍນັ້ນ. ຄັນມີຜູ້ເບິ່ງຜູ້ແຍງເນາະ ກໍບໍ່ວ່າດອກ ກໍເຊົາແລ້ວ ຈັກໜ້ອຍກໍເຊົາແລ້ວ ຍາກຈັ່ງໃດ. ໂອ້ຍ ຄັນແນວມັນເຊົານະ ຊັ້ນເອີຍ ຂ້ອຍກໍແຮງທໍລະມານ ຂ້ອຍຢາກໄປນີ້. ຈັກໄປ ໄປຫັ້ນ ຈັກໜ້ອຍກໍເຊົາ ຄົນອັນນັ້ນຊ້ຳນີ້. ຈັກໜ້ອຍມັນກໍເຊົາ. ອັນ ຂ້ອຍໂທໃສ່ນ້ອງ ໃຫ້ເຂົາມາປັ່ນເຂົ້າໃຫ້ນີ້ ໃຫ້ມັນແລ້ວຊະ ຢ້ານຝົນຕົກຄ່ຳອີກ ມັນແປວ່າມັນເຫຼືອອັນນັ້ນເດ້. ເຫຼືອບ່ອນນັ້ນ ມັນອອກມານອກບາດນີ້ນະ ມັນຝົນເລີຍຕົກ ມັນກໍຫ້ຳແລ້ວບາດນີ້. ແມ່ນແລ້ວ ຫ້ຳຈະບັດໝົກແມ່ນຢູ່ຫັ້ນ ບາດນີ້ແຮງເນົ່າແລ້ວແມ່ນບໍ່ ເຂົ້ານັ້ນ. ເຈົ້າກໍອອກງອກ ຝົນຕົກມື້ນີ້ຈັກຫວ່ານກ້າຕໍ່ ມັນຕົກແຮງໆ ຫວ່ານກ້າໂລດ ຂ້ອຍຍັງຊິຫວ່ານ ຢ່າມັນຕົກບາດດຽວແລ້ວມັນຢ່າຕົກເລີຍນະບາດນີ້. ຂ້ອຍກໍຍັງຊິຫວ່ານກ້າ ມັນຊິອອກງອກ. ໂອ້ຍ ຈັ່ງ ໂອ້ຍ ສຸດຍອດ ບໍ່ຈັກແນວຊິເວົ້າ. ຊັ້ນກໍຊິ ເອົາ ໂທໃສ່ເພິ່ນເຊົ້ານີ້ ຊິຫວ່ານກ້າແລ້ວ ຂ້ອຍກໍ ມາຈອບແຕ່ຊ້ອນວ່າ ຊິຕາຍປາແລ້ວບໍ່ຕາຍດອກເພິ່ນ ເພາະວ່າ ໂຍ ເອົາ ຟັງສຽງເວົ້າ ກັບນ້ອງຊາຍແລ້ວນີ້ ແຕ່ຊິຕາຍປາແລ້ວອົດເອົາ ມັນວ່າ ໂຍ ອົດຕາຍໄດ້ມັນກໍໄຄແລ້ວບໍ່ວ່າ. ອົດບໍ່ໄດ້ໄດ້ຕາຍນີ້ວ່າ. ເວົ້າໂທລະສັບຄືສຽງກ້ຽງໆຢູ່ ບໍ່ຕາຍງ່າຍ. ອັນຄົນຊິຕາຍມັນເວົ້າບໍ່ໄດ້ ອັນນີ້ມັນເວົ້າກ້ຽງຢູ່ເນາະ ເຈົ້າຊິນັ້ນຕາຍ. ມັນໂລດ ມັນປວດເນາະ ມຸບ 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 ມຸບຕິບາດນີ້ ຍັງປວດຜູ້ເຖົ້າ ເອົາຜ້າຫົ່ມມາຫົ່ມບາດນີ້ ເຖົ້າແລ້ວເນາະ ມັນປວດຫຼາຍ ພັດຢາກເອົາອີກ ພັດບໍ່ ເອົາບໍ່ໄດ້. ຄົນໂທມາກໍໂທຕະຫຼອດເນາະ. ແນວໃດ? ເອົ້າ ເຂົາໃຫ້ສົ່ງຮູບໄປໃຫ້. ອັນເຄື່ອງບ່ອນເຂົາຝັງແມ່ນນະບໍ? ເອົາບອກມາ. ມີແຕ່ເຄື່ອງລາງຂອງຂັງເນາະ. ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວ. ເອົາ ຄືໄດ້ແຕ່ເຈັດໂຕນະ. ບອກມາອີກ. ໄດ້ແລ້ວ. ໄດ້ແລ້ວ. ເຈັດໂຕ. ໄດ້ແລ້ວ. ໄດ້ແລ້ວ. ແມ່ນລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂຕເທິງນະ. ຮູ້ຈັກແລ້ວ ເບີອັນນັ້ນອັນນີ້. ຮູ້ຈັກແລ້ວບັດນີ້ນະ. ເຈັດໂຕເບີລາວ ເຂົາຢູ່ໃສ? ເບີລາວ ເຂົາຢູ່ໄກແທ້ບໍ່? ແປດໂຕຄືກັນ. ຢູ່ເມືອງທ່າແຂກນີ້ແຫຼ້ວອັນນັ້ນ ມັນຢູ່ທາງແວ່ຫຼັກ 20 ບັກນີ້ນັ້ນ ໃສ່ໂທລາຍ ຫໍນີ້ໃດ. ເບິ່ງຊັ້ນ ຊິໂທເບິ່ງ ເພິ່ນລັກ ເພິ່ນລັກເບິ່ງ ຮະ ເທົ່ານັ້ນລະ ນັກຍັງສົ່ງ ໂອ້ຍ ຖ້າປິດປາກມັນກໍ ຊິປິດປາກ ສັນຍານກໍບໍ່ມີມາຈ້າ. ສັນຍານຊ້າເດີມາທາງນີ້ ບໍ່ມີສັນຍານ ຂ້ອຍຍັງບໍ່ໄດ້ພໍດີ. ສັນຍານຫຼັກຫຍັງເຈົ້າໃສ່? ຫຼັກ 9 ຫຼັກ 9 ບໍ? ບໍ່ມີພໍດີ. ຢູ່ນີ້ໃດ? ແມ່ນ ບໍ່ໄດ້. ຫຼັກຫຍັງເຈົ້ານະ? ຫຼັກ 9 ຫຼັກ 9 ຍັງບໍ່ມີ ກໍມີແຫຼະ ຂອງຂ້ອຍນີ້ກໍມີແຕ່ຫຼັກ 9 ເບິດ. ບໍ່ມີ ບໍ່ໄດ້. ເບົາ ໂທເບິ່ງດູ. ໂອ້ ລຳບາກເນາະ ບັດນີ້ເນາະ ບັດນີ້ ເບິດ ໜຶ່ງ ເກົ້າ ເກົ້າ ງົວຄວາຍໃຜເດ້ຊິຍະໃຫ້ຕະຫຼອດເນາະ ບັດນີ້ເນາະ. ຮະ ໂຕນັ້ນມັນເຈັດໂຕ ເບີລາຍ ເຂົາວ່າເບີລາຍ ໂຕເຈັດໂຕ ໂທທາງລາຍໂຕນັ້ນ. ໂທທາງລາຍ ອັນນີ້ໂທລົງຜິດ ໂທເບີນັ້ນ ເຈົ້າຕ້ອງໂທໂຕນັ້ນ ເບີລາຍ ເບີອັນນັ້ນພຸ້ນ ໂທລະສັບໂຕເລື່ອນ. ຊັ້ນກໍຮູ້ເນາະ ເກັ່ງເດ້ ຂ້ອຍຫຼິ້ນເບິດເດ້ ຂ້ອຍຫຼິ້ນທັງລາຍທັງ ຫຼິ້ນເບິດສາມຢ່າງ ຈັກວ່າຊິມີຮອດສີ່ຢ່າງຢູ່ບໍ່.